ມື້ວານກະເມື່ອຍ ເມື່ອຍເຕີບພີ່ນ້ອງ ໄປປັ່ນເຂົ້າບ່າວນົງພີ່ນ້ອງເອີຍ ມື້ວານນີ້ ແບບບ່າວໂກກະແບບຊ່ອຍເຫຼືອ ແຕ່ວ່າກະມີເຂົາເຈົ້າຄອມເມັນ ຫຼືເຂົາເຈົ້າວ່າຢູ່ວ່າ ໂອ້ ວຽກພໍ່ແມ່ຫັ້ນບໍ່ເຫັນຊ່ອຍ ເຂົາວ່າ ແຕ່ວຽກຄົນອື່ນນັ້ນຄືວ່າໄປຊ່ອຍ. ໂອ້ຍ ພີ່ນ້ອງເອີຍ ຟັງຄຳນັ້ນ ເຂົາວ່າແບບນັ້ນເດ້ ທໍ້ເລີຍເດ້ ທໍ້ເລີຍ. ບໍ່ໜັກດອກ ມັນກໍບໍ່ໄດ້ໜັກດອກພີ່ນ້ອງເອີຍ. ເອົາຕົວນ້ອຍໃສ່ເບິ່ງຕົວສອງນີ້. ໄປ ໃສ່ຊອງເລີຍບາດໜຶ່ງພີ່ນ້ອງເອີຍ. ກໍບໍ່ໄດ້ໜັກປານໃດພີ່ນ້ອງ ນີ້ ນີ້ເຫັນບໍ່ ທຳມະດາ ເພາະວ່າເຂົ້າມັນລີບ. ເອົາເຮັດບາດນີ້ ລີບມັນກໍເລີຍບໍ່ໄດ້ບໍ່. ອຶບ ເອົາໄປ ໄປ ໄປ ບາດນີ້ ເອົາ ສອງ ສາມ ສີ່ 15 16 7 17 18 9 19 ສອບ. ເອົາ ເຫັນຢູ່ບໍ່ມັນນົວ? ແຕ່ວ່າເງິນກະແມ່ໃຫ້ແລ້ວ. ພໍດີມາເບິ່ງຕອນຊ່ວງຝົນຕົກພີ່ນ້ອງເອີຍ ເຫັນຍ້ອຍປອກໆ ປອກໆ ລົງມາ ໂອ້ຍ ພໍດີໄດ້ເອີ້ນຊ່າງກັນມາຄືນ ແຕ່ວ່າເຂົາເຈົ້າໄດ້ຜິດກັນອີກ ຊ່າງຕໍ່ຊ່າງຢູ່ໃນຫັ້ນ ເຂົາບໍ່ມາທາງນີ້ນີ້ ແຕ່ວ່າເງິນໃຫ້ເບິດ. ແຕ່ວ່າຊ່າງກະບໍ່ແມ່ນຄົນອື່ນຄົນໄກດອກ ພີ່ນ້ອງທາງແມ່ລາວນີ້ແຫຼະ ພີ່ນ້ອງທາງແມ່ບ່າວໂກນີ້ແຫຼະພີ່ນ້ອງ ເຂົາເອີ້ນວ່າກັບຕັນ ເພາະວ່າມັນໝຸນສີ່ຕີນເລີຍເດ້. ມີຈັກເລກລະ? ສາມ ສີ່ ສີ່ ເລກຖອຍ ຫ້າ ຮະ? ເທິງເລກຖອຍພໍດີຫ້າ. ອໍ. ໂຕ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ຕອນເຊົ້າໆ ພີ່ນ້ອງເອີຍ. ໂອ້ ນ້ຳໝອກລົງແຮງອີ່ຫຼີ ແຮງເຢັນພີ່ນ້ອງ. ມື້ນີ້ກະໂຄດເຢັນເລີຍພີ່ນ້ອງ. ໂອ້ ນ້ຳໝອກເຕັມເລີຍພີ່ນ້ອງເອີຍ ມື້ນີ້. ປາໂຕ ອາກາດມື້ຄືນນີ້ຈັກວ່າ 12 ອົງສາພີ່ນ້ອງເອີຍ. ປາ ຄວາມ ອັນນີ້ 12 ອົງສາພຸ້ນເດ້ພີ່ນ້ອງເອີຍ ທາງປາກຊ່ອງນີ້ຄວາມໜາວ ຄິດເອົາແຕ່ 12 ອົງສາ. ຖ້າວ່າມາເດິກໆນີ້ ຈົນບໍ່ຢາກກ້າອາບນ້ຳພຸ້ນເດ້ພີ່ນ້ອງເອີຍ. ແຕ່ວ່າຂໍ້ມືນີ້ໄປຈຸ່ມນ້ຳຊັ້ນ ໂອ້ຍ ໂຄດເຢັນເລີຍພີ່ນ້ອງເອີຍເນາະ. ວ່າທາງເມືອງປາກຊ່ອງນີ້ແຫຼະ ເຂົ້ານ້ຳຕາປາ ຕື່ນເຊົ້າໆແດ່ມື້ນີ້ພີ່ນ້ອງເອີຍ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ Channel ເນາະ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າເປັນຊ່ອງສຳຮອງ ດົນໆເທື່ອຈຶ່ງໄດ້ລົງຄລິບພີ່ນ້ອງເອີຍ. ປາດໂທ້ ມື້ນີ້ຄືເຢັນແຮງພີ່ນ້ອງ. ໂອ້ ມື້ຄືນນີ້ມາແຕ່ປັ່ນເຂົ້າບ່າວນົງ ເກືອບຊິບໍ່ໄດ້ອາບນ້ຳເລີຍ ຄວາມມັນເຢັນພີ່ນ້ອງເອີຍ ເຢັນແຮງອີ່ຫຼີ. ແລ້ວກະມື້ຄືນນີ້ຕອນມາຫັ້ນ ປະມານ 1 ທຸ່ມ 1 ທຸ່ມເຄິ່ງນີ້ແຫຼະພີ່ນ້ອງເອີຍ. ແລ້ວກະຫຼັງຈາກນັ້ນກໍມາອາບເລີຍພີ່ນ້ອງ. ໂອ້ຍ ຈົນສັ່ນດັງໄຟອາບພີ່ນ້ອງເອີຍ ເພາະວ່າໝໍ້ນ້ຳຮ້ອນກໍບໍ່ໄດ້ມີດອກພີ່ນ້ອງເອີຍ ມີແຕ່ບາງຄັ້ງກໍຕົ້ມເອົາ ຖ້າບໍ່ໄດ້ຕົ້ມກໍສູ້ກັບນ້ຳເຢັນນັ້ນແຫຼະພີ່ນ້ອງເອີຍ. ແຮ່ງອາກາດເລີ່ມເຢັນ ເລີ່ມເຢັນມາແລ້ວພີ່ນ້ອງເອີຍ ສອງສາມມື້ນີ້ເຢັນແລ້ວເດ້ ທາງປາກຊ່ອງ. ນີ້ກໍເສື້ອເກົ່າເລີຍ ມານີ້ອາບນ້ຳແລ້ວກໍຊິມາແບກເຂົ້າພີ່ນ້ອງ ທີ່ແມ່ລາວ ອັນນີ້ ລາວປັ່ນເຂົ້າມື້ວານນີ້ນີ້. ຊິປະຢູ່ໃສຫັ້ນ ຢູ່ເທິງ ຫຼືຢູ່ລຸ່ມ? ຢູ່ນອກ ປຽກເບິດ. ປູຕິຜ້າບັດ ບໍ່ໄດ້ປູນະ ໄດ້ຊິປົກບໍ່? ໄປ ບໍ່ໜັກດອກ ມັນກໍບໍ່ໄດ້ໜັກດອກພີ່ນ້ອງເອີຍ. ມາ ປະຢູ່ເທິງເຮືອນກ່ອນພີ່ນ້ອງເອີຍ. ໂອ້ຍ ແບບວ່າ ດໜາວເລີຍທາງນີ້. ໃສ່ໝວກກ່ອນ ບໍ່ໄດ້ ບໍ່ໃສ່ໝວກນີ້ ໜີກິກເຊ. ໂອ້ຍ ໜາວ ທັງໜາວທັງເຢັນພີ່ນ້ອງເອີຍ. ຈັກຊິມີແດດບໍ່ເດ້ມື້ນີ້ນີ້ ຄັນມີແດດໄຄແດ່. ໂອ້ຍ ຈັກຈະສອບໄດ້ບໍ່ ປະມານ 10 ກວ່າສອບ ປະມານນັ້ນນະ ເພາະວ່າແມ່ລາວປັ່ນມື້ວານນີ້ພີ່ນ້ອງເອີຍ. ໄປ ກໍບໍ່ໄດ້ໜັກປານໃດພີ່ນ້ອງ ເຂົ້າວ່າຫຼີບແດ່ ເຂົ້າມັນຫຼີບ ມັນບໍ່ເປັນເມັດເປັນໜ່ວຍເສະ ຫົວ. ທຸກປີພີ່ນ້ອງເອີຍ ມາກະລຽນຢູ່ນີ້ເບິດທຸກປີເລີຍ ແລ້ວເພາະວ່າມັນຍັງບໍ່ທັນໄດ້ແຫ້ງເດ້. ຄັນມັນແຫ້ງແລ້ວກະຈຶ່ງຊິໃສ່ເລົ້າເຂົ້າເລີຍ. ໄປ ໂອ້ຍ. ໂອ້ໂຫ ເພາະມັນຫຼີບພີ່ນ້ອງເອີຍ ເຂົ້ານີ້ ເຂົ້າຈັກເຂົ້າເຈົ້າ ຈັກເຂົ້າໜຽວ ເຂົ້າໜຽວ. ເອົາໝໍ້ໄຟອອກຕິ. ພີ່ນ້ອງເອີຍ ບັນຍາກາດຍາມເຊົ້າເນາະພີ່ນ້ອງເນາະ. ຕອນນີ້ກໍປະມານຢູ່ 6 ໂມງ 6 ໂມງເຊົ້າ. ໂອ້ຍ ໜັກແຮງສອບນີ້ ເພາະວ່າລາວປັ່ນຈັກນ້ອຍໆ ພີ່ນ້ອງເອີຍ. ຈັກຄົນແມ່ຈະປັ່ນມື້ວານນີ້? ໃຜແດ່? ກັບແມ່ຂ້ອຍນັ້ນ ກັບພໍ່ຂ້ອຍນຳ. ພໍ່ເຈົ້າກໍເຮັດຢູ່ບໍ່ວຽກ? ລົງ ໂອ້ຍ ມານີ້ກໍໄດ້. ໂອ້ຍ ນີ້ພີ່ນ້ອງເອີຍ ແມ່ນຢູ່ເທິງພຸ້ນເບິດ. ໂອ້ຍ ຍາມເຊົ້າ ບໍ່ມີໃຜລຽນຢູ່ເທິງ ລຽນ ມີຄົນລຽນເທິງໃຄແດ່. ເຮີ້ຍ ອອກໄດ້. ທຸກປີພີ່ນ້ອງເອີຍ ແບບໃດອີກແມ່ໃຫ້ລຽນ ກີລັດ ບໍ່ພໍ ຊິລຽນແບບໃດ ແບບເກົ່ານັ້ນບໍ່? ເພາະວ່າຍັງບໍ່ທັນໄດ້ເບິດ ເຂົາຍັງຊິປັ່ນອີກມື້ນີ້ ພີ່ນ້ອງເອີຍ ຢູ່ພູພຸ້ນ. ເອົາຕົວນ້ອຍໃສ່ເບິ່ງ ຕົວສອງນີ້. ໄປ ໃສ່ຊອງເລີຍບາດໜຶ່ງພີ່ນ້ອງເອີຍ ເພາະວ່າບໍ່ໄດ້ໜັກບໍ່ໄດ້ໜາປານໃດ ຫາມຊອງເລີຍ. ໂອ້ຍ ນີ້ ຫາມຊອງເລີຍ. ແບກໄດ້ບໍ່ລັດ? ໄດ້. ຮະ ໄປເບິ່ງ. ເມື່ອຍພີ່ນ້ອງເອີຍ ບໍ່ທັນໄດ້ຊ່ວຍໜ້າເດ້ນີ້ເດ້. ກໍບໍ່ໄດ້ໜັກປານໃດພີ່ນ້ອງ. ນີ້ ນີ້ເຫັນບໍ່ ທຳມະດາ ເພາະວ່າເຂົ້າມັນລີບ ລີບມັນກໍເລີຍບໍ່ໜັກ. ແມ່ຢູ່ໃສ ແມ່ເຈົ້າ? ແມ່ຂ້ອຍ ຢູ່ພູບໍ່? ເຂົາບໍ່ໄດ້ມາ. ເອີຍ ທຸກປີນ້ອງປະຢູ່ນີ້ ແບບວ່າ ຄື ປັ້ນແລ້ວ ໃຫ້ມັນປະຢູ່ນີ້ກ່ອນ ພີ່ນ້ອງເນາະ. ປະຢູ່ນີ້ຈຶ່ງຕາກແຫ້ງ. ເອົາ ບາດນີ້ ເອົາ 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 ເອົາທຳເມືອຫຼັງນີ້ ເຊື່ອ ເລີ່ມເຢັນ. ເອົາ ເຮັດບາດນີ້ ເອົາ ໄດ້ບໍ່? ອຶບ ເອົາ ໄປ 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 ບາດນີ້ ເອົາ ມາຕົວນ້ອຍນີ້ ອຶບ ກໍບໍ່ໄດ້ໜັກປານໃດດອກພີ່ນ້ອງເອີຍ ທຳມະດາ. ນີ້ລັດນີ້ ເອົາ ຍໍເບິ່ງ ບໍ່ໜັກດອກຕົວນີ້ນີ້ ເຂົ້າມັນລີບ. ໂອ້ຍ ມານີ້ກໍໄດ້ເນາະ ນີ້ແມ ໄປໄວ້ຕິ. ໜຶ່ງ ສອງ ສາມ ສີ່ ຫ້າ 10 15 16 11 12 13 14 15 16 7 17 18 9 19 ສອບ. ເອົາ ຖື ໂອ້ຍ ເມື່ອຍພີ່ນ້ອງ ໄປລົງ 19 ສອບ ຈັກໜ້ອຍໃຫ້ອີ່ແມ່ປົກກໍໄດ້. ເມື່ອຍອະ ນີ້ກໍເມື່ອຍເຕີບຢູ່ນະ ອອກກຳລັງກາຍນຳ. ໄປ ຍ່າງໄປເບິ່ງເຮືອນກ່ອນພີ່ນ້ອງເອີຍ ເຮືອນ ແຕ່ເຮືອນນີ້ບໍ່ມີໃຜເຮັດເລີຍພີ່ນ້ອງເອີຍ. ອີກຢ່າງກະບໍ່ມີງົບປະມານນີ້ແຫຼະ ເລີຍບໍ່ໄດ້ເຮັດເຮືອນນີ້. ອີກຢ່າງຊ່າງທີ່ເຂົາເຈົ້າມາເຮັດໃນຊ່ວງນັ້ນ ເຂົາເຈົ້າຜິດກັນ ແນວຊ່າງຫັ້ນສາມຄົນ ຜູ້ໃດກໍຢາກເປັນຫົວໜ້າ ກໍເລີຍເວົ້າບໍ່ຕົກບໍ່ແຕກກັນ ຜິດກັນຊ້ຳກັບຊ່າງ. ພວກຊ່າງເອງໄດ້ຜິດກັນຫັ້ນນະ ບໍ່ແມ່ນວ່າພວກແມ່ບ່າວໂກ ບໍ່ແມ່ນພີ່ນ້ອງເອີຍ ຊ່າງຕໍ່ຊ່າງຜິດກັນ ກໍເລີຍວ່າບໍ່ຢາກມາຫັ້ນນະ ກໍເລີຍບໍ່ໄດ້ມາປີເລີຍ. ມັນຮົ່ວບໍ່ລັດ ອີ່ແມ່ວ່າ ມັນຮົ່ວ ນ້ອງຄືຮົ່ວຈົນແບບນ້ຳບໍ່ມີບ່ອນ ມາເທົ່ານີ້ ຮົ່ວເກືອບ ຊິບົກອັນນີ້ ອັນໃດມີແຕ່ເທພື້ນນະພີ່ນ້ອງ ເທມັນ ແລະ ມີແຕ່ທາງນີ້ ທາງນັ້ນບໍ່ໄດ້ ແມ່ອອກ. ມາພີ່ນ້ອງເອີຍ ມາເບິ່ງເຮືອນເບິ່ງຊານ ແມ່ງນີ້ເຂົ້າຕາກຢູ່ໃນພີ້. ມັນຮົ່ວຕາມໃດລະ ເຫັນຢູ່ບໍ່? ເຫັນຢູ່ບໍ່ມັນຮົ່ວ? ບໍ່ມີນີ້ ມັນຮົ່ວໃຈນີ້ ຮົ່ວບ່ອນໄມ້. ນີ້ມາເບິ່ງ ເບິ່ງ ມາສະເໜີມາ ມາຫ້ອງຕົວພຸ້ນໆ ຫ້ອງຕົວນີ້ບໍ່ ຮົ່ວໜັກຫັ້ນ. ພີ້ ເຫັນບໍ່ພີ່ນ້ອງ? ເຫັນບໍ່? ນ້ຳຍ່ອຍປອກໆ ພີ້ໆ ເຫັນບໍ່ນີ້? ນີ້ໆໆ ມັນຮົ່ວ ຮົ່ວແມ່ນແຕ່ເທິງພຸ້ນແຫຼະພຸ້ນ. ຊ່າງເພິ່ນເຮັດບໍ່ລະອຽດຫັ້ນນະ ບໍ່ລະອຽດ ເລີຍເຮັດໃຫ້ມັນຮົ່ວ. ມັນຮົ່ວ ບາດນີ້ຫັ້ນ ແຕ່ວ່າເງິນຫັ້ນແມ່ບ່າວໂກຈ່າຍເບິດແລ້ວ 30 ລ້ານ ຕັດຫຼັງຄານີ້ 30 ລ້ານ 35 ບໍ່ລະ ເຫຼືອ 38 ລືມເລີຍ ປະມານ 30 ປາຍນີ້ແຫຼະ. ເພິ່ນຕັດແລ້ວຫັ້ນ ຜູ້ເພິ່ນກໍເມືອບ້ານຫັ້ນນະ ຊ່ວງດຳນາເດ້ພີ່ນ້ອງເດ້ ຊ່ວງເພິ່ນຕັດຫຼັງຄາເດ້ ຕັດແລ້ວກະເພິ່ນເມືອດຳນາຫັ້ນນະ ດຳນາແລ້ວບັດນີ້ຫັ້ນ ເພິ່ນກະບໍ່ໄດ້ມາ ບັດນີ້ບໍ່ໄດ້ມາອີກເລີຍ. ແຕ່ວ່າເງິນກະແມ່ໃຫ້ແລ້ວ ພໍດີມາເບິ່ງຕອນຊ່ວງຝົນຕົກພີ່ນ້ອງເອີຍ ເຫັນຍ້ອຍປອກໆໆລົງມາ ໂອ້ຍ ພໍດີໄດ້ເອີ້ນຊ່າງກັນມາຄືນ ແຕ່ວ່າເຂົາເຈົ້າໄດ້ຜິດກັນອີກ ຊ່າງຕໍ່ຊ່າງຢູ່ໃນຫັ້ນ ເຂົາບໍ່ມາທາງນີ້ນີ້ ແຕ່ວ່າເງິນໃຫ້ເບິດ ແຕ່ວ່າຊ່າງກໍບໍ່ແມ່ນຄົນອື່ນຄົນໄກດອກພີ່ນ້ອງ ພີ່ນ້ອງທາງແມ່ລາວນີ້ແຫຼະ ພີ່ນ້ອງທາງແມ່ບ່າວໂກນີ້ແຫຼະພີ່ນ້ອງເອີຍ ຍາດຕິພີ່ນ້ອງຫັ້ນແຫຼະ ຈ້າງເຂົາ ເຂົາກໍຊ່ອຍແດ່ ສ້າງແຕ່ປີສອງພັນເທົ່າໃດແຫຼະ 78 ຫຼື 19 ແຫຼະ ປະມານນັ້ນແຫຼະ. ຖ້າວ່າຖາມງົບກະຊິໃຊ້ຫຼາຍບໍ່ ກະບໍ່ໄດ້ຫຼາຍພີ່ນ້ອງເອີຍ. ຕໍ່ໄປແມ່ນກະແມ່ນນະ ໂບກ ປູຕາກາໂລ ປະຕູບານປະຕູມາໃສ່ ແລ້ວກະເຮັດປະຕູ ຫຼືວ່າທາງຂັ້ນໄດຂຶ້ນພີ່ນ້ອງເອີຍ ປ່ອງຢອກປ່ອງຢ້ຽມນັ້ນແຫຼະ. ປະມານສີ່ຫ້າ ປະມານແສນປາຍນີ້ໜ້າຈະແລ້ວຢູ່ ແສນປາຍບາດນີ້ໜ້າຈະແລ້ວຢູ່ ແສນບາດໜ້າຈະແລ້ວພີ່ນ້ອງເອີຍ. ໂອ້ຍ ກາເຟກໍໝາກບໍ່ໄດ້ຊ້ຳປີນີ້ ຈັກຊິໄດ້ຮອດໃສ ເພາະວ່າ 2 ປີແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ສືບຕໍ່ຫັ້ນນະ. ປີກາຍນີ້ ປີຊືນນີ້ ປີກາຍກັບປີຊືນນີ້ບໍ່ໄດ້ສືບຕໍ່ ແບບວ່າຊ່ວງນັ້ນກໍຄືພໍ່ລາວເຈັບຫັ້ນນະ ພໍ່ບ່າວໂກລາວບໍ່ສະບາຍພີ່ນ້ອງເອີຍ. ລາວບໍ່ສະບາຍແລ້ວກໍເລີຍວ່າປົວລາວເອົາເນາະ ກໍເລີຍເຮືອນໄດ້ໂຈະພີ່ນ້ອງ ບໍ່ໄດ້ເຮັດອັນນັ້ນຊ້ຳ ໄດ້ແບບເກັບກາເຟແລ້ວຫັ້ນນະ. ພໍດີພໍ່ບໍ່ສະບາຍ ມີແຕ່ໄປປົວພໍ່ເບິດພີ່ນ້ອງເອີຍ ເງິນຫັ້ນ ແຕ່ເລີຍເຮືອນນີ້ 2 ປີບໍ່ໄດ້ເຮັດ. ຖ້າເບິ່ງປີນີ້ຈັກຊິໄດ້ເທົ່າໃດ ກາເຟ ກາເຟກໍບໍ່ໄດ້ຫຼາຍດອກພີ່ນ້ອງເອີຍ ໜ້ອຍດຽວໜຶ່ງກາເຟ. ໃນໃຈຢາກໄດ້ເຮືອນຢາກໄດ້ຊານນີ້ແຫຼະພີ່ນ້ອງເອີຍ. ໄດ້ເຮືອນໄດ້ຊານກໍຈຶ່ງວາງແຜນສ້າງຄອບຄົວ. ຖ້າຄັນວ່າໄດ້ເຮືອນໄດ້ຊານແມ່ນແລ້ວ ແລ້ວເຮືອນແລ້ວຊານຫຼັງນີ້ເນາະພີ່ນ້ອງເນາະ ຈຶ່ງຈະສ້າງຄອບຄົວ ຫຼືວ່າເອົາລູກເອົາເມຍນັ້ນແຫຼະພີ່ນ້ອງເອີຍ. ແຕ່ວ່ານີ້ຍັງບໍ່ທັນໄດ້ແລ້ວເລີຍ. ຈັກປີໃດຊິແລ້ວ ໃຈກໍຢາກໄດ້ເຮືອນນີ້ແຫຼະກ່ອນຫຼັກໆ ປະມານແສນກວ່າບາດນີ້ຈະແລ້ວຢູ່ພີ່ນ້ອງເນາະ. ເພາະວ່າຍັງເຫຼືອມີແຕ່ວ່າຕີກະໂລ ແລ້ວກະໂບກໃສ່ປະຕູປ່ອງຢ້ຽມ ແລ້ວກະປະຕູອັນນີ້ ແລ້ວກະຊິເຮັດປະຕູບ່ອນນີ້ ເປັນປະຕູເຫຼັກດຶງລົງດຶງຂຶ້ນຫັ້ນນະ ແລ້ວກະດຶງລົງດຶງຂຶ້ນປະຕູເຫຼັກໃຫ້ມັນກໍ່ຢູ່ເທິງເດ້ ແລ້ວກະດຶງລົງມາ ອັດກະດຶງຂຶ້ນພີ່ນ້ອງເອີຍ. ສືບຕໍ່ແລ້ວ ປະມານນັ້ນແຫຼະພີ່ນ້ອງເອີຍ. ມື້ນີ້ກະຖືວ່າທ້ອງຟ້າກະແຈ່ມໃສ ມື້ວານກະເມື່ອຍ ເມື່ອຍເຕີບພີ່ນ້ອງ ໄປປັ່ນເຂົ້າບ່າວນົງພີ່ນ້ອງເອີຍ ມື້ວານນີ້ ແບບບ່າວໂກກະແບບຊ່ອຍເຫຼືອ ແຕ່ວ່າກະມີເຂົາເຈົ້າຄອມເມັນ ຫຼືເຂົາເຈົ້າວ່າຢູ່ວ່າ ໂອ້ ວຽກພໍ່ແມ່ຫັ້ນບໍ່ເຫັນຊ່ອຍ ເຂົາວ່າ ແຕ່ວຽກຄົນອື່ນນັ້ນຄືວ່າໄປຊ່ອຍ. ໂອ້ຍ ພີ່ນ້ອງເອີຍ ຟັງຄຳນັ້ນ ເຂົາວ່າແບບນັ້ນເດ້ ທໍ້ເລີຍເດ້ ທໍ້ເລີຍ ຈົນບໍ່ຢາກເຮັດຢູທູບເລີຍ ເຂົາວ່າແນວນັ້ນ. ເຂົາເວົ້າວ່າວຽກພໍ່ແມ່ ຫຼືວ່າເອື້ອຍອ້າຍນ້ອງບໍ່ໄດ້ຊ່ອຍ ດັນໄປຊ່ອຍຄົນອື່ນ ເພິ່ນວ່າ. ໂອ້ຍ ຟັງແນວນັ້ນກໍທໍ້ຄືກັນພີ່ນ້ອງເອີຍ. ເຮົາເຕັມໃຈຊ່ອຍເດ້ ເຮົາເຕັມໃຈເລີຍຢາກຊ່ອຍເຂົາເຈົ້າເນາະພີ່ນ້ອງເນາະ. ແຕ່ເຖິງເຮົາກໍຄືເຫັນຈັ່ງຊີ້ແຫຼະ ເຮືອນນີ້ກໍຍັງບໍ່ໄດ້ແລ້ວ ບໍ່ໄດ້ອັນນີ້ເລີຍ ແຕ່ເຮົາຫັ້ນມັກໃນການຊ່ວຍເຫຼືອ ຫຼືວ່າຖ່າຍຄລິບ ກໍເລີຍດັນຕົວເອງໄປທາງນັ້ນພີ່ນ້ອງເອີຍ ທາງໂລກອອນລາຍ ຫຼືວ່າທາງຢູທູບນັ້ນແຫຼະພີ່ນ້ອງເອີຍ. ມື້ນີ້ກະບາງທີກະຊິລົງໄປທ່າແຕງພຸ້ນແຫຼະພີ່ນ້ອງ ລົງໄປທ່າແຕງ ແລ້ວກະໄປຊ່ວຍງານເນາະພີ່ນ້ອງເນາະ ຊ່ວຍງານ ງານ ຜູກແຂນຫຼານພີ່ນ້ອງເອີຍ ງານຜູກແຂນຫຼານແບບ ໂອ້ ສຽງລົດ ໂອ້ຍ ເຫັນບໍ່ ແຕ່ລົດກຳນັນນີ້ ທ່ານພີ່ນ້ອງເອີຍ ທາງນີ້ດັງໆເດິນໆຢູ່ແລ້ວ ທາງນີ້ ທາງບ້ານບ່າວໂກນີ້ ວ່າຊິໄປທ່າແຕງ ໄປຊ່ອຍງານລຸງປ້າເດ້ ເພາະວ່າແຕ່ກີ້ບ່າວໂກກະຢູ່ຫັ້ນແຫຼະ ຕອນຍັງນ້ອຍນະພີ່ນ້ອງເນາະ. ອອກຈາກບ້ານພໍ່ແມ່ນີ້ແຕ່ປີ 2012 13 ນັ້ນແຫຼະພີ່ນ້ອງເອີຍ ມາຢູ່ປີກາຍນີ້ຈຶ່ງກັບມາ ມາຢູ່ນຳພໍ່ນຳແມ່ ກໍເລີຍຂອງຕົນເອງອີ່ຫຍັງກໍບໍ່ທັນໄດ້ມີເລີຍ ບໍ່ມີເປັນສວນ ຫຼືວ່າເປັນດິນຂອງຕົວເອງຍັງບໍ່ທັນໄດ້ມີພີ່ນ້ອງເອີຍ. ຫຼັກໆກໍຄືຢາກເອົາເຫື່ອແຮງຕົວເອງນີ້ແຫຼະຜັກດັນເນາະ ມາສ້າງເຮືອນຫຼັງນີ້ ແຕ່ວ່າ ໂອ້ຍ ເບິ່ງເງິນເຮົາກະສ່ຳຢູທູບກະບໍ່ພໍຊ້ຳພີ່ນ້ອງເອີຍ ບໍ່ພໍໃຊ້ຊ້ຳ ວ່າຈ່າຍອິນເຕີເນັດແດ່ ເຕີມນ້ຳມັນແດ່ ແລ້ວກະຊື້ເຄື່ອງຊື້ຂອງໃຫ້ເຂົາເຈົ້າ ທີ່ວ່າເຮົາໄປຖ່າຍເຂົາຫັ້ນນະ ເຮົາກໍຮູ້ຕົນພີ່ນ້ອງເອີຍ. ເພາະວ່າເຮືອນນີ້ກະ 5 ປີ 6 ປີ ປີທີ 6 ແລ້ວປີນີ້ນີ້ ກໍຍັງບໍ່ທັນແລ້ວເທື່ອນີ້ ເພື່ອຊິແລ້ວພີ່ນ້ອງເອີຍ ເທາະ ຈັກຊິເຮັດຈັ່ງໃດ ຈັກຊິຫາເງິນວິທີໃດກໍຍັງບໍ່ຮູ້ເດນີ້ ເພາະວ່າຢາກໄດ້ເຮືອນຢາກໄດ້ຊານນັ້ນແຫຼະ ໃຫ້ມັນສຳເລັດເສັດສິ້ນ. ໄປ ດຽວເຂົ້າໄປໃນກ່ອນພີ່ນ້ອງ ຂຶ້ນໄປທາງໃນຄືເກົ່າແຫຼະ ທາງເຮືອນທາງຊານເຮົາ. ແມ່ລາວຕາກເຂົ້າຢູ່ນີ້ ເຂົ້າເຮົາຕົວລະ ເຂົ້າເຈົ້າ ເຂົ້າເຈົ້າ ເມັດກໍບໍ່ໄດ້ຕຶງເນາະພີ່ນ້ອງ ນີ້ໆ ບໍ່ໄດ້ຕຶງປານໃດດອກ ເມັດນີ້ຂອງນ້າບ່າວອານົງຍັງຕຶງກວ່າ. ໂອ້ຍ ບັນຍາກາດຍາມເຊົ້າພີ່ນ້ອງເອີຍ ທາງບ້ານບ່າວໂກນີ້ ໃຄແນ່ມື້ນີ້ຍັງມີແດດແນ່ ມີແດດມາພີ່ນ້ອງເອີຍ ມື້ນີ້ໜ້າຈະແດດເບິດມື້ເລີຍພີ່ນ້ອງເອີຍ ທາງນີ້ນີ້ ໜ້າຈະແດດຢູ່ ແລ້ວກະ ຜູ້ ຈັກໜ້ອຍກໍຊິລົງໄປທ່າແຕງໄປຊ່ວຍຫຼານ ຊ່ວຍເຮືອນລຸງເຮືອນປ້ານັ້ນແຫຼະ ໝ່ອງທີ່ວ່າຂາຍໝາກທຸລຽນນັ້ນແຫຼະ ໝ່ອງນັ້ນແຫຼະພີ່ນ້ອງເອີຍ ໄປຊ່ອຍລາວ ເພາະວ່າອັນນັ້ນຜູກແຂນລູກສາວຫຼ້າລາວພີ່ນ້ອງ ລູກສາວຫຼ້າລາວຊິໄປຮຽນຕໍ່ນະ ເພາະວ່າລາວຮຽນຈົບແລ້ວພີ່ນ້ອງເອີຍ. ໄປ ດຽວເຮົາກັບບ້ານເຮົາພີ່ນ້ອງເອີຍ ໄປ. ນີ້ກໍໜອງນີ້ແຫຼະ ໜອງປາ ເພາະວ່າແຕ່ກີ້ໝ່ອງນີ້ເປັນໜອງປາໃຫຍ່ຕຶມ ພວກເຂົາເຈົ້າທີ່ມີເງິນ ເຫັນບໍ່ ເບື້ອງນັ້ນເຂົາເຈົ້າຖົມໝົດເລີຍ ພວກບ່າວໂກບໍ່ມີເງິນກໍປະຈັ່ງຊີ້ພີ່ນ້ອງ. ນີ້ຖົມນີ້ປະມານ 10 ຄັນ 20 ຄັນ ໜ້າຈະເຕັມ 20 ຄັນນີ້ໜ້າຈະເຕັມຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຄັນໜຶ່ງເທົ່າໃດທາງນີ້ ຄັນໜຶ່ງ 500,000 500,000 ບໍ່? ຄັນໜຶ່ງ 500,000 ກີບພີ່ນ້ອງເອີຍ 20 ລົດໜ້າຈະເຕັມຢູ່ຄົນນີ້ ຄົນລົງຖົມດິນ. ພີ່ນ້ອງເອີຍ ນີ້ແຫຼະກຳນັນນີ້ ທາງນີ້ມີແຕ່ລົດແນວນີ້ແຫຼະ ເຂົາເອີ້ນວ່າກຳນັນ ເພາະວ່າມັນໝູນສີ່ຕີນເລີຍເດ້. ຕອນໄຊໂລເນາະ ລັດເນາະ ໝູນສີ່ຕີນເນາະ ຕິ ຄັນວ່າລົງຄ້ອຍລົງຫຍັງ ຄັນບໍ່ຈັບເບກໂຕນີ້ນີ້ ມັນຊິແບບວ່າ ອັນນັ້ນເອງ ມັນຕີອອກ ມັນຊິໄຫຼມາເອງພີ່ນ້ອງເອີຍ ໄຫຼມາເອງ ແລ້ວບັດນີ້ເບກອີ່ຫຍັງກໍບໍ່ໄດ້ເນາະ ຫຼານເນາະ ເບກກໍບໍ່ມີໝົດ ເບກກໍບໍ່ຢູ່ເດ້ ເບກຕີນກໍແຂງ ຄັນວ່າເລກໂຕນີ້ມັນຫຼຸດນີ້ ເຮັດຫຍັງກໍບໍ່ໄດ້ດອກພີ່ນ້ອງ ນີ້ໆ ຄັນສົມມຸດວ່າເຮົາລົງຄ້ອຍບໍ່ ຫຼືວ່າຂຶ້ນຄ້ອຍ ແບບວ່າມັນຫຼຸດຫັ້ນນະ ມັນຫຼຸດ ສົມມຸດໂຕນີ້ຫຼຸດນີ້ ມັນກະຊິໄຫຼໄປເລີຍນະ ແບບວ່າມັນເປັນກຽວວ່າງເລີຍພີ່ນ້ອງ ດຶງຂຶ້ນນີ້ ຄືໂຕນັ້ນ ດຶງ ແຈ້ງຢູ່ບໍ່? ແຈ້ງແລ້ວ ດຶງຂຶ້ນຕິ ຍູ້ຂຶ້ນນີ້ ນີ້ແຫຼະ ນີ້ພວກໂລນີ້ພີ່ນ້ອງ ນີ້ເບກ ນີ້ ແຍງມາໃກ້ໆດູ ເຫັນບໍ່? ອັນນີ້ເບກພີ່ນ້ອງ ນີ້ເກຍ ໃສ່ເລກໃສ່ຫຍັງໄປຫັ້ນນະ. ມີພວກໂລ ພວກໂລ ເປັນໂລ ເປັນໂລ ຖ້າໃສ່ຕົວນີ້ໂລ ມີແຕ່ນ້ອງຊາຍນັ້ນແຫຼະພີ່ນ້ອງເອີຍ ຄັບ ເພິ່ນຈະຮູ້ຈັກແດ່ຢູ່ ແຕ່ວ່າກູກໍບໍ່ປານໃດດອກ ກໍບໍ່ໄດ້ຊຽນປານໃດພີ່ນ້ອງເອີຍ. ສະຕາດໄດ້ບໍ່ລະ? ດຶງວາວ ໃສ່ວາວ ນີ້ ນີ້ ເອົາໃໝ່ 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 ເອົາ ຖອດກະແຈອອກ ປ່ອຍວາວກ່ອນ ປ່ອຍວາວກ່ອນແລ້ວຈຶ່ງເລັ່ງບໍ່? ອັນນັ້ນພີ່ນ້ອງເອີຍ ເລັ່ງບໍ່ທັນຊ້ຳ ເອົາຢາງມັນ ເອົາຢາງມັນ ບໍ່ ກະແຈຂຶ້ນນີ້ ໄປຢູ່ນີ້ ມັນບໍ່ແນ່ ເອົາ ມີແຕ່ນ້ອງຊາຍນີ້ແຫຼະພີ່ນ້ອງຄັບ. ບ່າວໂກກໍເຄີຍຂັບຢູ່ ແຕ່ວ່າຂັບບໍ່ຊຽນຫັ້ນນະພີ່ນ້ອງ. ສ່ວນຫຼາຍກໍມີແຕ່ນ້ອງຊາຍລາວພາພໍ່ພາແມ່ຂຶ້ນໄປນາ ໄປຮົ້ວໄປສວນ ໄປສວນກາເຟພີ່ນ້ອງເອີຍ. ໂຊ ແນບເຄື່ອງແດ່ ກໍໄວເຕີບເດີ້ພີ່ນ້ອງ ເຫັນແນວນີ້ໄວ ໄວກວ່າລົດຊິງອີກເດ້ ໄປນີ້. ມີຈັກເລກລະ? ສາມ ສີ່ ສີ່ ເລກຖອຍ ຫ້າ ຮະ? ເທິງເລກຖອຍພໍດີຫ້າ. ອໍ ເລກ ມັນມີເລກໜຶ່ງ ເລກສອງ ເລກສາມ ເລກສີ່ ພີ່ນ້ອງເອີຍ ເລກຖອຍອີກພໍດີເປັນຫ້າ ພີ່ນ້ອງເນາະ. ນີ້ແຫຼະເຂົາເຈົ້າເອີ້ນວ່າກະລຳພຸ້ນ ແຮງສຽງດັງຊັ້ນ ຕະດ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 ະ ບໍ່ຢາກຊິວ່າແລ້ວ ເຂົາເຈົ້າທາງບ້ານບ່າວໂກມີແຕ່ລົດອັນນີ້ເດີ້ພີ່ນ້ອງເດີ້ ແຕ່ລົດກຳນັນແຫຼະ ເຂົາເຈົ້າເອີ້ນລົດກຳນັນ. ແຕ່ວ່າທາງບ້ານນ້ອງບອງ ຫຼືວ່າພວກນ້ອງອຳພອນຫັ້ນ ເປັນ ມີແຕ່ລົດຊິງ ລົດຊິງກໍຍາມຂຶ້ນພູບໍ ຫຼືວ່າຍາມອັນນີ້ ເຂົາກໍຈະໃສ່ໂລຄືກັນ ໃສ່ໂລມັນກໍໝູນສີ່ຕີນຄືກັນ. ຕອນເຮົາເລັ່ງທຳມະດານີ້ ເຮົາບໍ່ໃສ່ໂລມັນກໍໄປໄວເນາະລັດເນາະ. ໄປໄວ ຖ້າວ່າເຮົາໃສ່ໂລມັນກໍຈະໝູນຊ້າ ເພາະວ່າມັນໃສ່ສີ່ຕີນເດ້ ຕີນໜ້າຕີນຫຼັງໝູນນຳກັນເບິດ. ເຂົາຈະໃສ່ບ່ອນແຖວຂີ້ຕົມບໍ ຫຼືວ່າຈະຂຶ້ນຄ້ອຍລົງຄ້ອຍນີ້ແຫຼະພີ່ນ້ອງເອີຍ. ກໍປະມານນັ້ນເນາະພີ່ນ້ອງເນາະ ຕາມທີ່ຮູ້ມາ. ຈັກຊິໄດ້ໄປບ້ານນ້ອງອຳພອນບໍ່ເດ້ພີ່ນ້ອງເອີຍ ມື້ນີ້ນີ້ ໃນໃຈກໍຢາກໄປແຫຼະ ໄປອັບເດດໄປຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ເພາະວ່າມື້ວານນີ້ບຸນບ້ານເດີພໍ່ແມ່ພີ່ນ້ອງເດີ ບຸນບ້ານບ່າວຕູນເພິ່ນໜ້າຈະຄາວຽກ ຫຼືວ່າຄາງານເພິ່ນແຫຼະພີ່ນ້ອງເອີຍເນາະ ທີ່ວ່າເພິ່ນບໍ່ລົງຄລິບເນາະ. ບັດແລ້ວຈຶ່ງຊິໂທຫາເພິ່ນອີກຕື່ມພີ່ນ້ອງເອີຍ. ມື້ນີ້ກໍວັນເສົາທີ 14 ເດືອນພະຈິກ ຫຼືວ່າເດືອນ 11 ພີ່ນ້ອງ ອີກເດືອນໜຶ່ງກະຊິໄດ້ຮອດ ຊິໄດ້ກາຍແລ້ວປີ 2025 ນະພີ່ນ້ອງເອີຍ. ອີກເດືອນໜຶ່ງຊິກາຍແລ້ວ ຊິໄດ້ເປັນປີ 2026 ແລ້ວບາດນີ້ພີ່ນ້ອງເອີຍ. ບາດນີ້ກະບໍ່ມີຫຍັງພີ່ນ້ອງ ມື້ນີ້ກະອັບເດດລອບໆເຮືອນນີ້ແຫຼະພີ່ນ້ອງ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ອາກາດທາງນີ້ເລີ່ມໜາວເລີ່ມເຢັນແລ້ວເດີພີ່ນ້ອງເດີ. ມື້ຄືນນີ້ປະມານ 1 ໂມງ 2 ໂມງ 13 ອົງສາພີ່ນ້ອງເອີຍ. ແຕ່ວ່າຫົວຄ່ຳຫັ້ນ ປະມານ 1 ທຸ່ມ ຫຼືວ່າ 6 7 ໂມງນະ ປະມານຢູ່ 18 ອົງສາ. ບັດດຶກໆມານີ້ ໂອ້ຍ ບໍ່ຢາກຊິເວົ້າເລີຍພີ່ນ້ອງ ແຮງລົງ ແຮງລົງ ອົງສານີ້ ໂອ້ຍ ໜາວ ຄວາມເຢັນພີ່ນ້ອງເອີຍເນາະ. ບັດນີ້ກະຂໍອວຍພອນເນາະ ໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ ໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ. ນອນຫຼັບກະໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດ ທັງພໍ່ທັງແມ່ເນາະ. ໃຫ້ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ. ມີແຕ່ວ່າຈາກນີ້ບ່າວໂກກະຊິໄດ້ໄປພຸ້ນແຫຼະ ເຮືອນລຸງ ຫຼືວ່າເຮືອນປ້ານັ້ນແຫຼະພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປ ຫຼືວ່າຄລິບໜ້າເນາະພີ່ນ້ອງເນາະ. ຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ຢ່າຂ້າມໂຄສະນາ ນັ້ນແຫຼະກຳລັງໃຈ ພີ່ນ້ອງເອີຍເນາະ. ບາຍບາຍ.